ກຽມຊິໄປທອດເນາະ. ໂອ້ຍ ອ້າຍເວ ເຈົ້າຢ່າຖ່າຍຫຼາຍ ໄວ້ຖ່າຍເອົາໂຕນະ. ໄປໃສຈົວ ໄປທອດຫວາ ໄປທອດຫວາ. ເຈົ້າເມືອງ ເຈົ້າເມືອງສີສຸວັນອົງທີໜຶ່ງ ເຈົ້າເມືອງບຸນຄົງອົງທີສອງ. ອັນນີ້ຕົ້ນເນາະ ໄປທອດເນາະ ໄປທອດຜົນມົງຄຸນກ່ອນເນາະ. ຈົບໄໝ? ວັດທາດເນາະ ວັດທາດໂພທິສົມທານ ແມ່ທານເນາະ. ຖ່າຍຄລິບເຂົາໜ່ອຍ ຖ່າຍຄລິບເອົາລົງເຟສບຸກ ຕິກຕັອກ ໂທລະສັບໃໝ່ເຂົາໜ່ອຍ 400,000. ໂທລະສັບມັນບໍ່ໄດ້ຢູທູບປານໃດ ໄດ້ແຕ່ກ້ອງ. ນີ້ພາມເອົານາງ ພາມລັກເອົາເມຍພະເວດເນາະ ໃຫ້ນາຍພານ ນາຍພານກັບພາມ. ອັນນີ້ພາມຖາມທາງພະອິນ ອັນນີ້ພະອິນລົງມາຫາກັນຫາສາລີ ອັນນີ້ພາມລັກເອົາກັນຫາສາລີລູກພະເວດເນາະ. ມື້ນີ້ຊິໄປວັດໃດແດ່ຂະນ້ອຍ? ໂພນມົງຄຸນ ໂພນສະຫວາດ ນາລ້ອງ ນາລ້ອງ ຫົວນາ ຜາເມືອງ ຜາເມືອງ ສີ່ວັດ. ອໍ ຫ້າວັດ ຫ້າວັດ. ຄ່ຳແລ້ວເນາະ ຂະນ້ອຍມາເນາະ. ຄ່ຳເນາະ ກັນໄປ ວ່າ ສັນເພນຢູ່ນາລ້ອງ ສັນເພນຢູ່ນາລ້ອງ ອໍ ເຄີຍບວດ ເຄີຍບວດນຳພະທາດຈັກເທື່ອກໍ ສອງ ສາມ ກາຍບໍ່? ສອງ ບໍ່ຫຼຸດລະສອງ. ຂະນ້ອຍເຮັດແບບຕັ້ງເພຈແບບຜາສຸກເດ້ ດຽວນີ້ໄດ້ເງິນເດ້ຂະນ້ອຍ ໄດ້ເງິນກວ່າເຟສບຸກກັນດຽວນີ້. ຜູ້ໃດມີຜູ້ຕິດຕາມຫຼາຍກໍໄດ້ເງິນ. ແມ່ນ ຜູ້ຕິດຕາມຫຼາຍ ເບື້ອງຕົ້ນກໍບໍ່ມີແລ້ວຜູ້ຕິດຕາມ ເຮົາກໍ ເຈົ້າມີຜູ້ຕິດຕາມແລ້ວວ່າໄດ້ເງິນແລ້ວວະ? ຫາກໍຕັ້ງວານນີ້ ຕ້ອງເອົາລົງເຟສ ແຕ່ລະມື້ເອົາລົງ ແຕ່ລະມື້ເອົາລົງ. ໂດຍ ຄລິບສັ້ນຄລິບຍາວລົງ. ໂດຍ ເຂົາຈະເຫັນວ່າປົກກະຕິເຂົາຈະໃຫ້ເງິນກໍ ຮະ? ຢູທູບຫວາ? ຢູທູບພ້ອມ ເຟສບຸກພ້ອມ ຕິກຕັອກ ເຟສບຸກ ຢູທູບ. ເປັນປົກກະຕິ. ເຂົາໃຫ້ກອບເລກບັນຊີໃສ່ ຖ້າວ່າເຮົາຜ່ານ 1,000 ຜູ້ຕິດຕາມ ຄັນເຂົາຮັບເຮົາແລ້ວ ໄດ້ເລີຍ. ຄຳພຸດຄຳຕາ ຮູ້ກັນເດ້ ສອງອ້າຍນ້ອງນະ ໄດ້ເດືອນໜຶ່ງ 30 ປາຍລ້ານເດ້. ໄດ້ກໍ ເດືອນ 10 ປາຍລ້ານ ໄດ້ກໍ ຄັນວ່າຢູທູບນີ້ເຂົາເອົາລົງຢູທູບຄືກັນ ຄືບໍ່ລອຍນະ ບໍ່ລອຍເອົາຫຍັງເກາະ ມີຜູ້ຕິດຕາມຫຼາຍກໍໄດ້. ລາວລ້ານວິວຂະໜ້ອຍ ລ້ານວິວແມ່ນໄດ້ລ້ານ ໄດ້ໝື່ນກວ່າບາດ ໄດ້ 10 ປາຍລ້ານ. ຕຽງ ບ່າວຍາວ ບ່າວນັ້ນໄປຊ່ອຍຄົນໄປນຳ. ຂ້ານ້ອຍກະ ອັນ ບໍ່ ເອົາລົງຢູທູບ ຄືເພງເນາະ ເພງໜຶ່ງເນາະ ລ້ານວິວ ໄດ້ 10,000 ກວ່າບາດ. ບັດນີ້ຄືໃສ່ໃຈແຕ່ມອງ ຢາກເປັນລູກເຂີຍ ໄດ້ 200 ລ້ານວິວ ຈະໄດ້ເຮືອນເປັນຫຼັງຂ້ານ້ອຍ.